ລັດຖະບານລາວກຳລັງຊອກຫາເງິນທຶນ ເພື່ອສ້າງທາງລົດໄຟລາວ-ຫວຽດນາມ ສາຍແຕ່ນະຄອນຫຼວງວຽງຈັນ ເຖິງທ່າເຮືອວຸງອັນຂອງຫວຽດນາມ ເພື່ອອຳນວຍຄວາມສະດວກໃຫ້ແກ່ການຄົມມະນາຄົມ ແລະ ຂົນສົ່ງສິນຄ້າຂາເຂົ້າຂາອອກ, ຕາມຄຳເວົ້າຂອງເຈົ້າໜ້າທີ່ກະຊວງໂຍທາທິການ ແລະ ຂົນສົ່ງຂອງລາວ ຜູ້ບໍ່ປະສົງບອກຊື່ ແລະ ອອກສຽງ ທີ່ໄດ້ກ່າວກັບວິທະຍຸເອເຊຍເສລີ ໃນວັນທີ 27 ເດືອນກຸມພານີ້. ເຈົ້າໜ້າທີ່ທ່ານນີ້ກ່າວລາຍລະອຽດຕອນໜຶ່ງວ່າ ການສຶກສາຄວາມເປັນໄປໄດ້ແລ້ວແລ້ວ, ຍັງບໍ່ທັນໄດ້ກໍ່ສ້າງ, ມີແຕ່ວ່າຮ່າງສັນຍາຊິຮ່ວມມືກັນພັດທະນາໂຄງການໂຕນີ້. ຕອນນີ້ຍັງຢູ່ໃນລະຫວ່າງຮ່າງຂໍ້ສັນຍາລະຫວ່າງສອງຝ່າຍນັ້ນຢູ່, ຊຶ່ງພາຍໃນສັນຍາສະບັບນີ້ ລັດຖະບານລາວ ແລະ ຫວຽດນາມ ຈະຕົກລົງກັນວ່າຈະຮ່ວມກັນຊອກຫາທຶນມາຈາກໃສ ເພື່ອສ້າງທາງລົດໄຟເສັ້ນດັ່ງກ່າວ. ເຈົ້າໜ້າທີ່ທ່ານນີ້ກ່າວອີກວ່າ ໃນໂຄງການສ້າງທາງລົດໄຟສາຍນີ້ ລັດຖະບານລາວຈະໃຫ້ບໍລິສັດເອກະຊົນທັງໃນ ແລະ ຕ່າງປະເທດ ເປັນຜູ້ລົງທຶນໃນຮູບແບບການຮ່ວມມືລົງທຶນລະຫວ່າງລັດ ແລະ ເອກະຊົນ, ເຊິ່ງເປັນຮູບແບບການດຳເນີນງານທີ່ລັດຖະບານເປີດໂອກາດໃຫ້ບໍລິສັດເອກະຊົນເຂົ້າມີສ່ວນຮ່ວມໃນການສ້າງສາພັດທະນາປະເທດຊາດ. ປັດຈຸບັນໂຄງການສ້າງທາງລົດໄຟວຽງຈັນ-ວຸງອານ ສຳເລັດການສຶກສາຄວາມເປັນໄປໄດ້ ແລະ ຜົນກະທົບທາງດ້ານສິ່ງແວດລ້ອມ ແລະ ສັງຄົມແລ້ວ, ຊຶ່ງໄດ້ເລີ່ມສຶກສາມາແຕ່ປີ 2016 ແລະ ສຳເລັດເມື່ອປີກາຍ. ກ່ຽວກັບໂຄງການດັ່ງກ່າວ, ເຈົ້າໜ້າທີ່ທະນາຄານໂລກປະຈຳປະເທດໄທ ໃຫ້ຄວາມຄິດຄຳເຫັນໃນມື້ດຽວກັນນີ້ວ່າ ທາງລົດໄຟລາວ-ຫວຽດນາມສາຍນີ້ ຈະຊ່ອຍເຮັດໃຫ້ຕົ້ນທຶນໃນການຂົນສົ່ງສິນຄ້າເຂົ້າອອກລາວຫຼຸດລົງ, ເພາະໄລຍະທາງຈະສັ້ນລົງເມື່ອທຽບໃສ່ທ່າເຮືອແຫຼມສະບັງຂອງໄທ. ເຈົ້າໜ້າທີ່ທະນາຄານໂລກທ່ານນີ້ກ່າວຕື່ມວ່າ ผมคิดว่ามันน่าจะอยู่เกี่ยวกับทางผู้ที่เป็นคนขนส่งเนาะ ซึ่งก็เป็นบริษัทเอกชนซะส่วนใหญ่ เขาก็คงไปที่ที่มัน พูดง่ายๆว่าถูก ທ່ານກ່າວວ່າ ຂ້າພະເຈົ້າຄິດວ່າ ຜູ້ຂົນສົ່ງ ຊຶ່ງສ່ວນຫຼາຍກໍເປັນບໍລິສັດເອກະຊົນ, ເວົ້າງ່າຍໆ ເຂົາກໍຈະສົ່ງສິນຄ້າໄປຕາມທາງທີ່ຖືກທີ່ສຸດ ແມ່ນບໍ່? ຄືຖ້າໃກ້ຫວຽດນາມ ເຂົາກໍຈະໄປຫວຽດນາມ. ຂ້າພະເຈົ້າຄິດວ່າ ສຳລັບຜູ້ບໍລິການ ຫຼື ຜູ້ຜະລິດສິນຄ້າ ບ່ອນໃດຖືກ ເຂົາກໍໄປບ່ອນນັ້ນ. ທາງລົດໄຟວຽງຈັນ-ວຸງອານ ມີໄລຍະທາງທັງໝົດ 555 ກິໂລແມັດ, ໃນນັ້ນ 452 ກິໂລແມັດ ເປັນທາງລົດໄຟຢູ່ໃນປະເທດລາວ ແລະ 103 ກິໂລແມັດ ຢູ່ໃນຫວຽດນາມ. ຕາມສັນຍາທີ່ຜູ້ນຳ ສປປ ລາວ ແລະ ຫວຽດນາມ ເຊັນກັນເມື່ອວັນທີ 26 ເດືອນກຸມພານີ້, ຝ່າຍລາວກໍຈະລົງທຶນສ້າງທາງລົດໄຟຕອນນີ້ໃນປະເທດຂອງຕົນ ແລະ ຫວຽດນາມກໍຈະຮັບຜິດຊອບສ້າງໃນປະເທດຂອງເຂົາ, ຊຶ່ງລວມມູນຄ່າການກໍ່ສ້າງທັງໝົດປະມານ 5 ຕື້ໂດລາສະຫະລັດ. ທາງລົດໄຟເສັ້ນນີ້ຈະເໜັງຈາກນະຄອນຫຼວງວຽງຈັນ ລົງໄປຫາແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ອອກໄປຫາທ່າເຮືອວຸງອານຂອງຫວຽດນາມ.